ໄດ້ ເອົາລາຍຊື່ນ້ອງໆເນາະ ເພາະວ່າມາ ບອກແລ້ວບໍ່? ບອກເບີແລ້ວ. ເອົາສະເໜີໄປ. ນາງດາ ນາງກັນຍາ ນາງນ້ອຍ ນາງ ໂດຍ ແລ້ວກະຜູ້ນີ້ນາງຫຍັງວະ? ກັນຍາ. ກັນຍາ ນ້ອງກັນຍາ ນາງນ້ອຍ ນາງນ້ອຍ ນາງໄກ່ທອງ ນ້ອງໄກ່ທອງ. ໂອເຄ ຈັດໄປເລີຍ ຈົດໄປເລີຍ. ໂອ້ ເຂົາຈົດລາຍຊື່. ອ້າວ ເນາະພີ່ນ້ອງ ຫຼັງຈາກໄດ້ຍົກເສົາບ້ານຂຶ້ນແລ້ວເປັນທີ່ລຽບຮ້ອຍພີ່ນ້ອງເນາະ ກະມາອັບເດດພີ່ນ້ອງເນາະ ທາງນ້ອງໆເພິ່ນ ເຂົ້າມາຫາທາງນ້ອງໆເພິ່ນພີ່ນ້ອງ. ປ້າ ງຽບເຫງົາແຮງເລີຍມື້ນີ້ເນາະ. ທາງພີ່ນ້ອງເພິ່ນກະກັບໄປເບິດແລ້ວພີ່ນ້ອງເນາະ. ແລ້ວກະທາງຊ່າງເພິ່ນກະໄປມຸງຫຼັງຄາເຮືອນ ມຸງຫຼັງຄາຫ້ອງນ້ຳເຮືອນນ້ອງແນນນາເພິ່ນພີ່ນ້ອງເນາະ. ອັນນີ້ແຫຼະພີ່ນ້ອງເອີຍ. ເອົ້າ ມາແຕ່ໃສນະ? ອັນນີ້ຖືຫຍັງຫັ້ນນະ? ສະບາຍດີເວີຍ. ສະບາຍດີ. ໄດ້ຫຍັງອັນນີ້? ແມ່ນຫຍັງອັນນີ້? ອຸປະກອນການຮຽນ. ອຸປະກອນການຮຽນ. ໂດຍ. ເອົ້າ ຮຽນຢູ່ໃສນະ? ເຈົ້າໄປໂຮງຮຽນນະ? ບໍ່ ໜູຮຽນ ແນວນີ້. ໂດຍ. ເອົ້າ ປາໂຕ ພີ່ນ້ອງເອີຍເນາະ. ໃຜມາ? ໃຜມາ? ຮະ? ນາຍຄູມາສອນນະ? ໂດຍ. ເຈົ້າຮຽນແລ້ວແຫຼະ? ຮະ? ໄປ ພາເຂົາໄປເບິ່ງແດ່ໄປ. ໂດຍ. ພາເຂົາໄປເບິ່ງແດ່. ອໍ ພີ່ນ້ອງເອີຍເນາະ ກະດຽວເພິ່ນເຮັດໄປຫຍັງ ຄືວ່າ ກະດຽວວ່າຢູ່ກຳຊະດອກ ຜ້າຂ້າງມັນເນາະ. ໂອ້ ພີ່ນ້ອງ ສະບາຍດີເດີ ສະບາຍດີທາງສາວຄູເພິ່ນ ພີ່ນ້ອງ ສາວຄູເພິ່ນ. ໂດຍ ປາໂຕ ມາພ້ອມໜ້າພ້ອມຕາເລີຍເນາະ. ໂອ້ ພີ່ນ້ອງເອີຍ ທັງນ້ອງລິນດາ ກັນຍາ ນ້ອງນາງນ້ອຍ ທັງນ້ອງປຸ້ຍ ແລ້ວກະນ້ອງໄກ່ທອງເນາະ ມາຮຽນນຳກັນເລີຍບໍ່? ເຈົ້າກໍມາຮຽນ ເຈົ້າກໍມາຮຽນອີກ. ໂອ້ ຮະ ສຽງລົດດຸດມາໃສນີ້? ໂອ້ ລົດດຸດທາງຫຼັງນີ້ຊະ. ຢ່າເລັ່ງຫາໃຫ້ມັນເດີ ຫ້າມເດີ ນ້ຳມັນເຈົ້າຊິເບິດ. ເລັ່ງເອົາຄັນເລັ່ງຂາດເລີຍບໍ່? ໂອ້ ທາງຄູເພິ່ນມາສອນເນາະ. ແມ່ນ. ໂດຍ ມາແຕ່ບ້ານໃດເກາະ? ບ້ານຕັງຫວາຍໂຄກ. ອໍ ຄືເລີກສອນນັກຮຽນແລ້ວມາສອນນີ້ບໍ່? ແມ່ນ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າເພິ່ນສອນບໍ່? ທີ່ນີ້ສອນໄປແລ້ວເນາະ. ແມ່ນ ເພິ່ນກໍເມື່ອຍ. ອໍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຄືທາງຜູ້ໃຫຍ່ໃຈດີທາງໃດເດ້? ທາງບ່າວຫຼ້າບໍ່? ແມ່ນ. ໂອ້ ທາງບ່າວຫຼ້າເນາະ. ໂດຍ. ຕອນນີ້ກຳລັງເຮັດກິດຈະກຳບໍ່ ຫຼືໃດໆ? ເອົາລາຍຊື່ນ້ອງໆເນາະ ເພາະວ່າມາ ບອກແລ້ວບໍ່? ບອກເບີແລ້ວ. ເອົາສະເໜີໄປ. ນາງດາ ນາງກັນຍາ ນາງນ້ອຍ ນາງ ໂດຍ ແລ້ວກະຜູ້ນີ້ນາງຫຍັງວະ? ກັນຍາ. ກັນຍາ ນ້ອງກັນຍາ ນາງນ້ອຍ ນາງນ້ອຍ ນາງໄກ່ທອງ ນ້ອງໄກ່ທອງ. ໂອເຄ ຈັດໄປເລີຍ ຈົດໄປເລີຍ. ໂອ້ ເຂົາຈົດລາຍຊື່. ນາງໄກ່ທອງ. ເຈົ້າຊື່ຈັ່ງໃດເຈົ້າ? ບອກເພິ່ນ. ໄດ້ແລ້ວ. ໄດ້ແລ້ວເນາະ. ຍັງຜູ້ຂາດສອງຄົນ. ຍັງສອງຄົນ ບັດນີ້ໃຜ? ອາພອນ. ຮະ? ປຸ້ຍ. ທ້າວພອນ. ໂດຍ. ຜູ້ຍິງຜູ້ຊາຍ? ຜູ້ຊາຍ ຜູ້ຊາຍ. ທ້າວພອນ. ບໍ່ແມ່ນທ່າພອນເນາະ ທ້າວພອນ. ທ້າວພອນ. ໂດຍ ແມ່ນ. ສາວປຸ້ຍ. ທ້າວພອນ. ນາງປຸ້ຍ. ນາງ ປຸ້ຍ. ນາງປຸ້ຍ. ໄດ້ຄົບແລ້ວ. ຄົບແລ້ວບັດນີ້ເນາະ. ສະແດງວ່າສອນແລ້ວລະບໍ່ນີ້? ສອນແລ້ວ. ໂອ້ ເພິ່ນຊິພັກຜ່ອນເນາະ. ທາງຄູເພິ່ນກັບເມືອບ້ານພີ່ນ້ອງເອີຍ ບັດນີ້ເນາະ. ເພິ່ນກໍຊິເມືອພຸ້ນແຫຼະ ເມືອບ້ານເພິ່ນພຸ້ນແຫຼະ. ມື້ນີ້ວັນສຸກເນາະ. ຮຽນແຕ່ວັນຫຍັງ ວັນຫຍັງນີ້? ເລີ່ມວັນຈັນ. ເລີ່ມວັນຈັນ ວັນຈັນຮອດວັນສຸກ ແຕ່ວ່າຫຼັງເລີກການ 3 ໂມງຫາ 5 ໂມງ ຮຽນ 2 ຊົ່ວໂມງ. ໂດຍ ໂດຍ ໂອ້ ສີ່ນີ້ເອງພີ່ນ້ອງເນາະ. ທາງເດັກໆເພິ່ນ ແຕ່ວ່າຊິເຂົ້າໂຮງຮຽນປີນີ້ທັນບໍ່? ບໍ່ທັນບໍ່? ປີນີ້ບໍ່ທັນ. ບໍ່ທັນເນາະ. ປີໜ້າເນາະ ມີແຕ່ປີໜ້າ. ແມ່ນ. ໂອສະໄປກ່ອນ. ແມ່ນ ປີນີ້ບໍ່ທັນ ປີໜ້າພຸ້ນແຫຼະ. ໂດຍ ໂດຍ ຖືວ່າມື້ແລກໄດ໋ນີ້ເນາະ. ແມ່ນ. ມື້ແລກເລີຍ. ສອນເພິ່ນຫຍັງມື້ນີ້? ສອນຫຍັງເພິ່ນ? ໂອ້ ມື້ນີ້ມາທົດສອບຄວາມຮູ້ຂອງນ້ອງໆວ່າ ເພິ່ນໄດ້ຕົວໃດແດ່ ເພິ່ນບໍ່ໄດ້ຕົວໃດແດ່ເນາະ. ໂອ້ ໂອ້ ມາທົດສອບໃຫ້ເພິ່ນອ່ານ ແລ້ວກະໃຫ້ເພິ່ນຂຽນພະຍັນຊະນະ. ໂອ້ ຂຽນພະຍັນຊະນະ. ໂດຍ ດີໆ ພີ່ນ້ອງເອີຍເນາະ. ກະມີນ້ອງລິນດາ ນ້ອງລິນດາ ຊິໄດ້ແດ່. ແລ້ວກະມີນ້ອງໆທີ່ຍັງບໍ່ເຄີຍຮຽນກະ ແມ່ນ ເພິ່ນບໍ່ເຄີຍຮຽນເນາະ. ແມ່ນໆ ຖືກຕ້ອງ. ອາດຈະອ່ານ ນໄດ້ ແຕ່ຍັງຂຽນບໍ່ໄດ້ເນາະ. ຍັງມືຍັງແຂງຢູ່. ແມ່ນ. ໂດຍ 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 ມີແຕ່ຊິກັບບໍ່ບາດນີ້? ແມ່ນ. ໂອ້ ເອົາ ມື້ໜ້າພົບພໍ້ກັນໃໝ່ເນາະ. ໂດຍ ໂດຍ ສະບາຍດີ ສະບາຍດີ. ເອົາ ທາງເດັກໆ ບາດນີ້ເປັນໃດ ຮຽນຫຍັງເບິ່ງ ໄດ້ຂຽນຫຍັງແດ່ມື້ນີ້? ຍັງບໍ່ໄດ້ຂຽນຫຍັງເນາະ. ຍັງຂຽນບໍ່ໄດ້. ຍັງຂຽນບໍ່ໄດ້ ຝຶກບໍ່ໄດ້ ມີແຕ່ວ່າທົດສອບເພິ່ນກ່ອນ. ຕອນນີ້ກໍທາງຄູເພິ່ນກຳລັງຊິກັບບ້ານພີ່ນ້ອງເນາະ ໄດ້ທົ່ງໃຜທົ່ງລາວພີ່ນ້ອງ. ເອົ້າ ບາດນີ້ເລີກພາລະກິດບາດນີ້ ໃສ ຂຽນໂຕຫຍັງອັນນີ້? ຮະ? ບໍ່ຈັກ. ມື້ໜ້າດຽວກໍຮູ້ດອກ ບໍ່ເປັນຫຍັງດອກ. ຊຸມເຈົ້າເກັ່ງແນ່ນອນ. ຄູເພິ່ນມາແລ້ວ ບໍ່ເປັນຫຍັງ ມາຮອດຈອດເຖິງເຮືອນຊານຊຸມເຈົ້າແລ້ວ ຍັງບໍ່ໄດ້ຂຽນ. ມື້ໜ້າ ມື້ນີ້ຍັງຖືວ່າມື້ແລກແຮງ. ໂຕຫຍັງນີ້? ຖາມຊື່ໆດອກ ນ້າບ່າວຖາມຊື່. ໄປ ບາດນີ້ເລີກພາລະກິດພີ່ນ້ອງເນາະ ເພິ່ນຮຽນ ເພິ່ນມາທົດສອບຄວາມຮູ້ພີ່ນ້ອງເອີຍ. ໂອເຄ ໂອເຄ ນ້ອງລິດາ ອັນ ມີຫຍັງຫັ້ນນະ ເຮັດໄດ້ ຕາກປຶ້ມ. ເອົາ ເປັນຫຍັງຄືຕາກ? ຖືກນ້ຳ. ມັນຖືກນ້ຳ. ໂອ້ ໂອເຄ ໂອເຄ ຕາກ ຕາກ. ອັນນັ້ນທາໄປນີ້. ຄືນ້ອງລິນດາເຄີຍຮຽນແລ້ວເນາະ ເຈົ້າເນາະ. ເພິ່ນກໍຮຽນເກັ່ງ. ໄປ ເມືອ. ໂອ້ຍ ເນາະ ຖືວ່າແລ້ວ ຖືວ່າກໍເປັນການດີອີກການໜຶ່ງ ພີ່ນ້ອງເອີຍ ທີ່ທາງສາວຄູເພິ່ນມາ ອັນນັ້ນ ມາສອນວ່າຊັ້ນຊະ ພີ່ນ້ອງເນາະ. ມາເບິ່ງເຮືອນເບິ່ງຊານກ່ອນ ພີ່ນ້ອງເອີຍເນາະ. ເລື່ອງຫ້ອງນ້ຳ ພີ່ນ້ອງ ບາດນີ້ເນາະ ມາເວົ້າຕໍ່ເລື່ອງຫ້ອງນ້ຳ ຄືທາງເສົາເພິ່ນຍັງເຮັດຢູ່ ພີ່ນ້ອງເນາະ ເພິ່ນຍັງຜະລິດຢູ່ ເພິ່ນຍັງຖອກຍັງເທຢູ່ ປະໃຫ້ມັນແຫ້ງ ເພິ່ນວ່າ ພີ່ນ້ອງເນາະ. ອີກສອງສາມມື້ ພີ່ນ້ອງເອີຍ ເພິ່ນມາສົ່ງເສົາຫ້ອງນ້ຳ ຫ້ອງນ້ຳນີ້ ຟັງເບິ່ງ ພີ່ນ້ອງເນາະ ອາດຊິແລ້ວພ້ອມກັນບໍ່ ຫຼືວ່າແລ້ວກ່ອນກໍບໍ່ຮູ້ຄືກັນ ພີ່ນ້ອງເນາະ. ມີແຕ່ລໍຕິດຕາມກັນໄປເລື້ອຍໆ ເພາະວ່າເອົາຊ່າງໃໝ່ ພີ່ນ້ອງເນາະ ຊ່າງໃໝ່ນີ້ກໍບໍ່ຮູ້ວ່າເພິ່ນຊິເຮັດງາມບໍ່ ຫຼືວ່າຈັ່ງໃດເນາະ ກໍເບິ່ງນຳກັນ ພີ່ນ້ອງເອີຍ. ຖ້າວ່າເພິ່ນເຮັດຄັກກໍຊິເອົາເພິ່ນໄປ ເວລາມີງານ ພີ່ນ້ອງເນາະ. ໄມ້ນີ້ເບິ່ງເດີ ໂອ້ ຊິຮອນອີກບໍ່ໄມ້ນີ້ ຫຼືວ່າຊິປະເລີຍ ປະໃຫ້ມັນເຕ້ຍໆເນາະ ຮອນລົງມັນເຕ້ຍໆ ພີ່ນ້ອງເອີຍ ຮອນລົງມັນເຕ້ຍໆ ແລ້ວກໍ ມັນກະອັນນັ້ນພີ່ນ້ອງເນາະ ມັນກະເປັນອຸ່ມ ໄມ້ມັນກະບໍ່ສູງ ມັນຕົກລົງມາ ມັນຈະບໍ່ຕົກໃສ່ຫຼັງຄາເຮືອນ ຫຼືວ່າໃສ່ຫ້ອງນ້ຳ ກໍວ່າກັນໄປເນາະ. ຕອນນີ້ທາງຊ່າງເພິ່ນກຳລັງເຮັດແບບໄວ້ເນາະ ແບບລໍຖ້າອັນເສົາ ຖ້າບໍ່ມີເສົາກໍເຮັດບໍ່ໄດ້ເນາະພີ່ນ້ອງເນາະ. ມັນຕ້ອງໄດ້ເອົາເສົາ ຄືຊ່າງເພິ່ນພັດໃຫ້ປະມານທິດສອງທິດປະມານນີ້ແຫຼະພີ່ນ້ອງເນາະ. ຖ້າວ່າເພິ່ນໄດ້ລົງມືເຮັດປະມານນີ້ ອຸປະກອນຄົບ ນີ້ອຸປະກອນບໍ່ຄົບ ເພິ່ນໄດ້ມາເຄິ່ງກ່ອນ ມາເທປູນລົງເສົາເນາະ ບ່ອນຕີນເສົາວ່າຊັ້ນຊະ. ຫຼາຍຜູ້ຫຼາຍຊ່າງພີ່ນ້ອງ ເຮັດແຕກຕ່າງກັນເນາະ. ແຕ່ມື້ເພິ່ນຊິມາສົ່ງເຄື່ອງກໍຍັງທໍ່ເນາະພີ່ນ້ອງ ທໍ່ຍັງສາມອັນ ທໍ່ຍັງສາມອັນ ແລ້ວກໍເສົາພີ່ນ້ອງ ເພິ່ນມາສົ່ງອີກລອບໜ້າພີ່ນ້ອງເນາະ. ສ່ວນເງິນທີ່ຈ່າຍໄປເນາະພີ່ນ້ອງ ນີ້ກະເງິນທາງເອື້ອຍລິຊາເພິ່ນເນາະພີ່ນ້ອງ ເພິ່ນຝາກເງິນມາໃຫ້ທາງບ່າວນ້ອຍ 300 ໂດລາພີ່ນ້ອງເນາະ. ເພິ່ນກະມາຊື້ເຄື່ອງຊື້ຂອງນີ້ແຫຼະພີ່ນ້ອງເນາະ. ບ່າວນ້ອຍເອົາໄປຊື້ປູນ ແຕ່ວ່າເພິ່ນເອົາມາສົມທົບເລື່ອງຄ່າຊ່າງຫັ້ນແຫຼະພີ່ນ້ອງ ແຕ່ວ່າປູນນີ້ຍັງຂາດປູນເນາະ. ບາດນີ້ກະບ່າວຫຼ້າກະຊິໄດ້ຍິນທາງບ່າວຫຼ້າເພິ່ນວ່າ ເພິ່ນກະມີງົບຢູ່ພີ່ນ້ອງເນາະ ມີງົບຢູ່ 4 ລ້ານພີ່ນ້ອງ ເພິ່ນກະຈະມາສົມທົບໃຫ້ບ່າວນ້ອຍຊື້ສິ່ງທີ່ມັນຂາດຫັ້ນແຫຼະເນາະ. ຄືບ່າວນ້ອຍຈົກໄປມື້ນັ້ນແຫຼະ ເງິນທາງເອລິຊາ ເງິນຄ່າຊ່າງເພິ່ນ 2,760,000 ນີ້ແຫຼະພີ່ນ້ອງເນາະ. ແລ້ວກະບ່າວນ້ອຍກະເອົາເງິນສ່ວນນັ້ນໄປຈ່າຍໄປກ່ອນ ແລ້ວຫຼັງຈາກນັ້ນກະຊິຫັກເອົາເງິນທາງບ່າວຫຼ້າພ້ອມເນາະ. ເຫຼືອຈາກນັ້ນບ່າວນ້ອຍກະຊິຊື້ສິ່ງທີ່ມັນຍັງຂາດເນາະ. ສິ່ງທີ່ມັນຂາດກໍຄືພວກຕະປູ ພວກນັອດ ພວກນັອດ ແລ້ວກະຢ້ານຊຸມນີ້ບໍ່ພໍອີກເນາະພີ່ນ້ອງ. ຄືຢ້ານມີແນວ ຄືໃນເຮືອນນ້ອງແນນາເພິ່ນຫັ້ນແຫຼະ ມັນກໍມີແນວຂາດ ຄືແບບຊີ້ແຫຼະພີ່ນ້ອງເອີຍເນາະ. ມັນຂາດແລ້ວກະເງິນກໍພໍດີເອົາໄວ້ສິ່ງທີ່ມັນຂາດ ແລະ ຊື້ສິ່ງທີ່ມັນຂາດ. ຖ້າບາດນີ້ມັນຄົບແລ້ວ ກໍຍັງເຫຼືອອີກ ບ່າວນ້ອຍກໍຊິເທ ນ້ຳບາດານເລີຍພີ່ນ້ອງເນາະ. ຖ້າວ່າມັນເຫຼືອຫັ້ນນະ ກໍເບິ່ງກັນໄປຍາວໆ ພີ່ນ້ອງເນາະ. ກໍມັນຂາດຫຍັງບໍ່ນ້ອຍກໍຊື້ມາ ຊື້ມາ ວັນນັ້ນກໍຊິແຈ້ງການອີກເທື່ອໜຶ່ງພີ່ນ້ອງເນາະ. ຄືນ້ຳບາດານນີ້ມັນ ອັນນ່າ ມັນເປື້ອນແຮງລະ ເປື້ອນແຮງ ເຮົາຍ່າງມັນກະພະລາດ ບາງເທື່ອກະເນາະ ລົ້ມ ຄືຊີ້ແຫຼະພີ່ນ້ອງເອີຍ. ມັນສະດວກສະບາຍເຮົາແດ່ພີ່ນ້ອງ ມັນບໍ່ເປື້ອນ. ເທພີ້ ກໍຊິຍັງຫຼາຍຢູ່ດອກພີ່ນ້ອງເນາະ ສິ່ງທີ່ມັນຂາດນະ ແຕ່ກໍຍັງ ມັນຈຳບໍ່ໄດ້ພີ່ນ້ອງເນາະ. ຖ້າວ່າເຮົາມັນຂາດບໍ່ໄດ້ ເຮົາຈັ່ງໄປຊື້ໄປຊະກໍໄດ້ ຄິດໄລ່ໃສ່ຈົດໄວ້ ແລ້ວກໍໄປຊື້ບາດດຽວເນາະ. ຄືຊີ້ແຫຼະ ມັນກະເປັນວຽກເຮືອນແດ່ ມື້ນີ້ກໍໄດ້ເນາະ. ແລ້ວບັດນີ້ເສົາ ອີກຢ່າງກໍເສົາກໍຍັງຫາກະເທ ກໍຍັງບໍ່ໄດ້ມາສົ່ງພີ່ນ້ອງເອີຍ. ມີແຕ່ທາງຊ່າງກໍລໍຖ້າອີກປະມານສອງສາມມື້ເນາະ ເພື່ອເພິ່ນແລ້ວພີ່ນ້ອງເອີຍ. ເພື່ອມັນແຫ້ງກໍເອົາມາກໍໄດ້ຢູ່ພີ່ນ້ອງ ຢ່າມັນຫັກກາງທາງບໍ່ໄດ້ເດີພີ່ນ້ອງເອີຍ ມັນບໍ່ແກ່ງ ມັນບໍ່ແຂງ. ຊິປະມານນີ້ພີ່ນ້ອງເນາະ. ຄືທາງບ່າວຫຼ້າເພິ່ນກໍເອົາຄູມາສອນພີ່ນ້ອງເນາະ ທາງຜູ້ໃຫຍ່ໃຈດີ ທາງບ່າວຫຼ້າເອົາຄູມາຝຶກສອນນ້ອງໆ ໃຫ້ມີຄວາມຮູ້ໄປລະດັບໜຶ່ງເນາະ. ປີໜຶ່ງກະຟັງເບິ່ງນ້ອງໆກ່ອນພີ່ນ້ອງ ຈັກເປັນຫຼືບໍ່ເປັນກໍບໍ່ຮູ້ຄືກັນເນາະ. ອາດຊິເປັນຕິເນາະພີ່ນ້ອງເນາະ ທາງນ້ອງລິນດາກັນຍາເພິ່ນຟັງເບິ່ງ. ນ້ອງລິນດາເພິ່ນຫາເປັນແລ້ວພີ່ນ້ອງ ໜັງສືນະ ແຕ່ວ່າທາງນ້ອງກັນຍາ ແລ້ວກະນ້ອງໆຄົນໆອີກຕໍ່ໄປພີ່ນ້ອງເນາະ. ຄືທາງນ້ອງປຸ້ຍນ້ອງນາງ ຖ້າວ່າເພິ່ນຢາກມາຮຽນກໍສາມາດມາຮຽນໄດ້ພີ່ນ້ອງເອີຍ. ແຕ່ລະຄອບລະຄົວກໍດີໄປຢ່າງໜຶ່ງພີ່ນ້ອງ ເປັນໜັງສືເນາະ ໄປທາງໃດມັນກໍຈະງ່າຍພີ່ນ້ອງ. ຄືເຮືອນນ້ອງໄກ່ທອງເພິ່ນ ຊຸມເອື້ອຍເພິ່ນກໍບໍ່ໄດ້ເຂົ້າໂຮງຮຽນພີ່ນ້ອງເອີຍ. ປາດໂທ້ ຈົນໃຫຍ່ຊິເປັນສາວແລ້ວເນາະ ຊິເປັນສາວແລ້ວຍັງບໍ່ເປັນໜັງສືປະມານນີ້ນະພີ່ນ້ອງ. ກໍບໍ່ຕິເພິ່ນແຫຼະພີ່ນ້ອງ ເພາະວ່າເພິ່ນຢູ່ເຂດຊົນນະບົດພີ່ນ້ອງ ບໍ່ມີເງິນບໍ່ມີຄຳສົ່ງລູກຮຽນ ຂະໜາດເຂົ້າຊິກິນນີ້ກໍຍັງຍາກເນາະ ເລີຍແບບໃຜກໍ ໂອ້ ພີ່ນ້ອງ ບໍ່ໄດ້ເຂົ້າໂຮງຮຽນ ບໍ່ເປັນໜັງສືຫຼາຍເດີພີ່ນ້ອງ ເຂດແຖວຊົນນະບົດນີ້ເນາະ. ຍາກໆ ພີ່ນ້ອງເນາະ ຍາກໆໜ້ອຍໜຶ່ງ ບໍ່ຍາກໜ້ອຍແຫຼະພີ່ນ້ອງ ຍາກຫຼາຍເຕີບ. ຖ້າບໍ່ໄດ້ເຂົ້າໂຮງຮຽນນີ້ກໍອາດຈະປ່ອງໃສແດ່ ໄປທາງໃດມັນກໍບໍ່ຫຼົງໜ້າຫຼົງຫຼັງເນາະ. ມັນກໍສຳຄັນຄືກັນເດ້ພີ່ນ້ອງ ການສຶກສານີ້ເນາະ ສຳຄັນແຮງ. ເພາະວ່າຕ້ອງໄດ້ ຈຳເປັນຕ້ອງໄດ້ໃຊ້ ຫຼິ້ນນັ້ນຫຼິ້ນນີ້ ເຮັດນັ້ນເຮັດນີ້ ຈັບຫຼິ້ນໂທລະສັບກໍເປັນເນາະ ສຶກສາໃນໂທລະສັບ. ບັດນີ້ເຮົາເປັນແລ້ວ ເຮົາຢາກເຮັດວຽກຫຍັງງານຫຍັງ ເຮັດງ່າຍພີ່ນ້ອງເອີຍເນາະ. ຖືວ່າເປັນໜັງສືນີ້ຄືວ່າລະດັບ 60-70 ເປີເຊັນພຸ້ນແຫຼະພີ່ນ້ອງເນາະ. ແຕ່ກະບາງຄົນກະລວຍຍ້ອນບໍ່ເປັນໜັງສືກໍມີເນາະພີ່ນ້ອງ ແຕ່ມັນບໍ່ຄຸນນະພາບພີ່ນ້ອງເນາະ. ຖ້າວ່າມັນກະຫຼາຍແບບ ມັນກະຫຼາຍມຸມຫຼາຍແບບພີ່ນ້ອງເອີຍ. ຄົນບໍ່ເປັນໜັງສືກະລວຍມີກະຫຼາຍມາຄົນນະພີ່ນ້ອງເອີຍເນາະ. ບາງຄົນກະເປັນໜັງສືແຕ່ກະບໍ່ລວຍ ມັນຂຶ້ນກັບຄົນຂະຫຍັນພີ່ນ້ອງເນາະ ກັບການແບບວ່າຮຽນ. ເຖິງຊິລວຍບໍ່ລວຍກໍບໍ່ກ່ຽວດອກພີ່ນ້ອງເນາະ ເພາະວ່າການເກີດເປັນຄົນພີ່ນ້ອງເອີຍເນາະ ມາບໍ່ຈຳເປັນຕ້ອງຄິດຫຍັງມາກມາຍຫຼາຍສິ່ງຫຼາຍຢ່າງ ຂໍໃຫ້ມີແຕ່ມີຄວາມສຸກລະພໍພີ່ນ້ອງເນາະ. ຢູ່ກັບປັດຈຸບັນໃຫ້ຫຼາຍໆ ພີ່ນ້ອງເອີຍ ບໍ່ຫວັງອະນາຄົດ ບໍ່ຄິດຮອດອະດີດ ມັນກະ ໂອ້ຍ ຄືວ່າແຫຼະພີ່ນ້ອງເນາະ ມັນທຸກ ຖ້າເຮົາຄິດ ເມົາແຕ່ຄິດຢ່າງດຽວ ບໍ່ລົງມືເຮັດພີ່ນ້ອງ. ໂອ້ໂຕ ບ່າວນ້ອຍເຄີຍແຫຼະຕອນແຕ່ກີ້ເນາະພີ່ນ້ອງ ຄືວ່າແຕ່ກີ້ບ່າວນ້ອຍກໍບໍ່ໄດ້ນັ້ນເນາະພີ່ນ້ອງເນາະ ເປັນຄົນທຳມະດາແບບບໍ່ມີເງິນບໍ່ມີຄຳນັ້ນແຫຼະ ຄິດຫຼາຍບ່າວນ້ອຍແຕ່ກີ້ນັ້ນກໍໄດ້ພີ່ນ້ອງເອີຍ ຄິດແຕ່ບໍ່ເຮັດ ລົງມືເຮັດຫັ້ນນະພີ່ນ້ອງ ປະມານນັ້ນນະ. ບ່າວນ້ອຍກໍຍອມຮັບເລີຍເນາະ ຊ່ວງຫຼັງໆ ເປັນ ເຂົ້າໂຮງຮຽນກະບຸນແຕ່ຍັງເປັນໜັງສືພີ່ນ້ອງເອີຍ ເຂົາບໍ່ເປັນໜັງສືເດ້ ໂອ້ຍ ພີ່ນ້ອງເອີຍ ບ່າວນ້ອຍນີ້ຄືຊິໜັກແຮງເຕີບຢູ່ດອກ. ເຂົ້າໂຮງຮຽນກໍບໍ່ໄດ້ເຂົ້າພີ່ນ້ອງເນາະ ບ່າວນ້ອຍຍອມຮັບວ່າຊ່ວງຫຼັງໆ ຊ່ວງຍັງເປັນໄວລຸ້ນ ເຂົ້າໂຮງຮຽນ ໂອ້ຍ ບໍ່ໄດ້ເຂົ້າຫ້ອງເລີຍພີ່ນ້ອງເນາະ ໂຕນຮ່ຳໂຕນຮຽນພີ່ນ້ອງເອີຍ ຄິດມາກໍຍັງ ໂອ້ຍ ພີ່ນ້ອງເນາະ. ເອົ້າ ແຕ່ບໍ່ເປັນຫຍັງພີ່ນ້ອງເນາະ ມັນເປັນແຄ່ອະດີດໄປແລ້ວ ທຳປັດຈຸບັນຄືບ່າວນ້ອຍວ່າຫັ້ນແຫຼະ ທຳປັດຈຸບັນໃຫ້ດີທີ່ສຸດພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ຮັກພີ່ໃຫ້ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເດີນໜ້າໄປເລື້ອຍໆ ພີ່ນ້ອງເອີຍເນາະ ບໍ່ຢຸດບໍ່ຢ່ອງ. ມື້ນີ້ທາງຊ່າງກໍບໍ່ໄດ້ມາພີ່ນ້ອງເນາະ ບ່າວນ້ອຍກໍເວົ້າຄົນດຽວມື້ນີ້ພີ່ນ້ອງ. ນີ້ແຫຼະ ເວົ້າຜູ້ດຽວພີ່ນ້ອງມື້ນີ້ ເພາະວ່າຊ່າງເພິ່ນກໍໄປເຮັດຫ້ອງນ້ຳນ້ອງແນນນາ. ບັດນີ້ຊ່າງຫ້ອງນ້ຳນີ້ກໍໄປເຮັດຫ້ອງນ້ຳເຮືອນນ້ອງແນນນາເພິ່ນເນາະ. ບັດນີ້ຊ່າງຫ້ອງນ້ຳກໍເສົາຍັງບໍ່ມາພີ່ນ້ອງເນາະ. ເສົາເພິ່ນຍັງບໍ່ມາ ເສົາບໍ່ມາແລ້ວກໍຖ້າສອງສາມມື້ ກໍບໍ່ເປັນຫຍັງດອກພີ່ນ້ອງ ຫ້ອງນ້ຳມັນແລ້ວໄວຢູ່ດອກ ເພິ່ນກໍເຮັດສອງຄົນ. ບັດນີ້ບ່າວນ້ອຍກໍຈັກໜ້ອຍກໍຊິເຂົ້າໄປພຸ້ນແຫຼະ ໄປເບິ່ງເຮືອນ ໄປເບິ່ງຫ້ອງນ້ຳນ້ອງແນນນາເພິ່ນເຮັດແລ້ວຮອດຂັ້ນໃດແລ້ວ. ເມື່ອວານນີ້ບ່າວນ້ອຍຊື້ອຸປະກອນຄົບເປັນທີ່ຮຽບຮ້ອຍເນາະ. ເອົາ ຈັ່ງໃດກໍຂໍຝາກພີ່ຝາກນ້ອງ ພໍ່ໆແມ່ໆເດີ ຝາກເປັນກຳລັງໃຈໃຫ້ກັບທີມງານພີ່ນ້ອງເນາະ. ຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ຈັ່ງໃດກໍນີ້ແຫຼະພີ່ນ້ອງ ສູ້ໄປດ້ວຍກັນເນາະ. ຖືວ່າມາຮອດຂັ້ນນີ້ ທາງບ່າວນ້ອຍກໍດີໃຈຫຼາຍແຫຼະພີ່ນ້ອງ ເຫັນທັງພີ່ທັງນ້ອງເພິ່ນໄດ້ເຮືອນໄດ້ຊານ ໄດ້ຫ້ອງນອກຫ້ອງນ້ຳພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າເດີ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.